ບໍລິສັດລາວໄດ້ຮັບສຳປະທານເນື້ອທີ່ປູກຖົ່ວລຽນ 300 ເຮັກຕາ ຢູ່ອັດຕະປື ເພື່ອສົ່ງອອກໄປຕະຫຼາດຈີນ. ຖົ່ວລຽນເປັນໝາກໄມ້ທີ່ມີຄວາມຕ້ອງການສູງຫຼາຍໃນຕະຫຼາດຈີນ, ຈຶ່ງເປັນໂອກາດສຳຄັນໃຫ້ກັບຊາວກະສິກອນທີ່ສົນໃຈປູກຖົ່ວລຽນເພື່ອສົ່ງອອກ. ເຊິ່ງລ່າສຸດມີລາຍງານວ່າ ແຂວງອັດຕະປື ພາກໃຕ້ຂອງ ສປປ ລາວ ໄດ້ມອບສຳປະທານໃຫ້ແກ່ບໍລິສັດສາມແຫ່ງ ເພື່ອປູກໝາກຖົ່ວລຽນໃນເນື້ອທີ່ 300 ເຮັກຕາ ພາຍໃຕ້ສຳປະທານ 30 ປີ. ແຕ່ລະບໍລິສັດໄດ້ຮັບທີ່ດິນ 100 ເຮັກຕາ ເພື່ອສົ່ງເສີມການປູກໝາກໄມ້ ເພື່ອການຄ້າສົ່ງອອກຂາຍ ສປ ຈີນ. ຫຼັງຈາກການເຊັນຂໍ້ຕົກລົງ, ບໍລິສັດເຫຼົ່ານີ້ຕ້ອງຍື່ນຄຳຮ້ອງຂໍໃບອະນຸຍາດການລົງທຶນ ແລະ ຕ້ອງປະຕິບັດພັນທະອື່ນໆຕາມກົດໝາຍທີ່ກ່ຽວຂ້ອງ, ລວມທັງການຈ່າຍພາສີ ແລະ ຄ່າທຳນຽມອື່ນໆ. ຈະເຫັນໄດ້ວ່າໃນໄລຍະຜ່ານມາ, ການປູກຖົ່ວລຽນໃນລາວ ສ່ວນໃຫຍ່ແມ່ນໄດ້ຮັບຄວາມສົນໃຈຈາກນາຍທຶນຈີນທີ່ເຂົ້າມາລົງທຶນ. ແຕ່ເຖິງແນວໃດກໍຕາມ, ເລີ່ມເຫັນໄດ້ວ່າບໍລິສັດລາວເອງກໍຫຼາຍຂຶ້ນເຊັ່ນກັນ. ຕອນນີ້ຫຼາຍປະເທດແຂ່ງຂັນສົ່ງອອກຖົ່ວລຽນໄປຈີນຫຼາຍຂຶ້ນ, ເນື່ອງຈາກຈີນກວມເອົາ 91% ຂອງການບໍລິໂພກຖົ່ວລຽນທົ່ວໂລກ, ໂດຍສ່ວນໃຫຍ່ແມ່ນຖືກນຳເຂົ້າຈາກປະເທດໄທ ແລະ ຈີນກໍຍັງຊອກຫາຕະຫຼາດໃໝ່ໆເພີ່ມເຕີມ, ໃນນັ້ນກໍມີ ສປປ ລາວນຳ. ໃນເດືອນຕຸລາປີ 2024 ທີ່ຜ່ານມານີ້, ກຸ່ມບໍລິສັດຈາກຈີນໄດ້ຫາລືກັບຝ່າຍລາວ ສ້າງຕັ້ງສະມາຄົມທຸລະກິດຖົ່ວລຽນລາວ, ສະມາຄົມວິຊາຊີບຖົ່ວລຽນລາວ ແລະ ສູນຄົ້ນຄວ້າຖົ່ວລຽນລາວ ເພື່ອຄວບຄຸມທຸກຂະບວນການທີ່ກ່ຽວຂ້ອງ ແລະ ພັດທະນາໃຫ້ຜະລິດຖົ່ວລຽນຢູ່ລາວໄດ້ຢ່າງມີຄຸນນະພາບ. ຖົ່ວລຽນທັງມີຄວາມຕ້ອງການສູງ, ທັງລາຄາດີ, ຖືວ່າເປັນໝາກໄມ້ເສດຖະກິດທີ່ໜ້າສົນໃຈ, ແຕ່ກໍມີຄວາມທ້າທາຍຫຼາຍດ້ານ, ໂດຍສະເພາະຕ້ອງຄວບຄຸມຄຸນນະພາບໃຫ້ໄດ້ ເພື່ອຈະແຂ່ງຂັນກັບເຈົ້າໃຫຍ່ອື່ນໆ. ທຸກທ່ານຄິດເຫັນແນວໃດ? ຮ່ວມຄອມເມັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.